ຕິກກໍມານະອ້າຍ ອີຕິກໄປກ່ອນ ແລ້ວເດັກນ້ອຍສອງຄົນລັກໄປ ບໍ່ໄດ້ບອກແມ່. ເຂົາບໍ່ໄດ້ບອກແມ່ອ້າຍ. ອີຕິກມັນບໍ່ໄດ້ເອົາລູກມາ? ບໍ່. ມັນມາຫຍັງຊັ້ນນະ? ອີຕອມ ໄປພຸ້ນ ອີຈອມກັບອີເຕົ້າໄປພຸ້ນນະອ້າຍ. ເຂົາບໍ່ໄດ້ບອກແມ່. ອີຕິກມາບອກເນີ. ອີຈອມມັນແນ່ອ້າຍ. ໂອ້ ອີຈອມເຂົາລັກໜີ ເຂົາບໍ່ໄດ້ບອກ. ຢ່າລູກ ລູກບໍ່ຕ້ອງໄປເດີ ອີພໍ່ຊິໄປນຳເອົານ້ອງມາເດີ. ຢ່າແຫຼະ ອີຈອມ ຢ່າມັນ ມັນເປັນແນວໃດກໍແຕ່ເຖາະ ໝົດຄວາມສາມາດແລ້ວ. ກໍວ່າເຈີບ່າວວາດ ນະ ບ່າວວາດ ບ່າວວາດມາພຸ້ນແລ້ວ. ບ່າວວາດຫັ້ນວ່າມາ ແລ້ວໄປຂາຍໝາກມ່ວງ ໝາກມ່ວງມັນ. ຂາຍແລ້ວເຂົາບໍ່ໄດ້ມານີ້ອ້າຍ ເຂົາເປັນໄປພຸ້ນ ໄປພຸ້ນເລີຍ ໄປພຸ້ນເລີຍ. ແລ້ວກໍແມ່ນໄປບອກອັນ ແລ້ວໄປບອກອີຈອມ. ອີຈອມຫັ້ນເຂົາຮູ້ຈັກອ້າຍ ເຂົາລັກໜີໄປ. ມັນຮູ້ຈັກຊະເດີ ຂະໜາດວ່າບັກວາດບໍ່ມາແວ່ນີ້ຍັງຮູ້ຈັກ. ແລ້ວອີຕິກມາ. ອີຕິກມາແລ້ວກິນເຂົ້າ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີອ້າຍບຸນມີ ສະບາຍດີເດ້. ຮະ? ອັນໃດ? ອໍ ບໍ່ແມ່ນໂຕນີ້ ເພິ່ນຄົ້ນຫາອັນຊື່ຊ່ອງ ນ້ອງຕ້ອງເຮັດອັນນີ້ ຄົ້ນຫາແມ່ ໃສ່ຕົວມາຄົ້ນຫາ ເຮັດອັນດີອອດ ພາສາລາວກໍໄດ້ນະ ພາສາໄທກໍໄດ້. ພີ່ນ້ອງເອີຍ ທັກທາຍສະບາຍດີເນາະ. ຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳໄດ້ມາວຽກທາງເມືອງປາກລາຍ ແລ້ວກໍມາແວ່ໂອ້ລົມ ໂດຍສະເພາະກໍຄືເປົ້າໝາຍກໍໂອ້ລົມເລື່ອງຈະໃຫ້ເດັກນ້ອຍມາເຂົ້າໂຮງຮຽນຫຍັງຕ່າງແຫຼະ ພີ່ນ້ອງເອີຍເນາະ ລົມກັບແມ່. ແຕ່ແລ້ວໆ ພີ່ນ້ອງເອີຍ ແມ່ກໍເລີຍພໍແຕ່ຮູ້ວ່າຂ່າວລູກມາລົມໂຮງຮຽນນະ ພາກັນໜີເຂົ້າປ່າແລ້ວເດັກນ້ອຍຫັ້ນນະ. ມີສາຍລາຍງານໂທມາບອກ ພີ່ນ້ອງເອີຍວ່າ ເຕົ້ານ້ອຍ ຈອມໃຈ ແລ້ວກໍບຸນຍົງໜີເຂົ້າປ່າ. ແລ້ວກະມີທາງແມ່ເຖົ້າແພດອີກກະໜີ. ຊິໄປເບິ່ງວ່າສາວລີກັບຜົວນີ້ພາກັນເຮັດຫຍັງ ຍັງບໍ່ພາກັນເບິ່ງຫັ້ນນະ. ໂອ້ຍ ຕາຍ ຕາຍ ອັນໃດກໍພໍອັນໃດ. ໂດຍ ຂອບໃຈແມ່ ຂອບໃຈພໍ່ເດີ ແມ່ບຸນມີ. ໄປເພິ່ນນັ້ນແຫຼະ ໄປນຳເອົາເຂົ້າໃຫ້ມັນໄດ້ກ່ອນ. ໂດຍ ໂດຍ ໂດຍ. ເນາະ ບຸນມີເນາະ. ໂອ້ຍ ພີ່ນ້ອງເອີຍເນາະ ສະແດງວ່າກະຊິບໍ່ໄດ້ບັງຄັບກັນແຫຼະ ຄັນວ່າບໍ່ໄດ້ຮຽນໄດ້ກໍຄືລົມກັນເນາະແມ່ເນາະ ໃຫ້ອັນແມ່ພັກຜ່ອນ ແລ້ວກະພັກອັນປິດເທີມ ແລ້ວກະພາພວກອ້າຍຫັ້ນໄປສອນຢູ່ພຸ້ນເອົາ. ລູກຊິໄປ ແປວ່າເຮົາບໍ່ວ່າແຫຼະເລື່ອງມາຢູ່ບ້ານນະ ພໍແຕ່ເວົ້ານັ້ນກໍໄປແລ້ວເດ້. ໂອ້ ເລື່ອງມາເຂົາຈະບໍ່ມາແລ້ວ ລະດັບສ່ຳນີ້ເຂົາກໍຍັງ ນັ້ນແຫຼະ ເຮົາໄປສອນເຂົາຢູ່ພຸ້ນ ຄັນວ່າບໍ່ໄດ້ກໍຈຳເປັນໃນຂັ້ນສຸດທ້າຍແລ້ວບັດນີ້ນະ. ຂັ້ນສຸດທ້າຍແລ້ວເດີ ປຸກກີ້ເດີ ເດີ ອ້າຍດີອອດເດີ ອ້າຍກັບກ່ອນ. ແຕ່ວ່າດີແຕ່ເຂົາຍັງຈື່ອັນໜັງສືເນາະ. ຈື່ຢູ່ຄືເກົ່າ. ນັ້ນໆ ໄປ ໄປເນາະ ຄຽວໆ ພໍ່ມັນຟ້າວເດ້. ໄປເດີ ເດີ ພໍ່ແມ່ເດີ ຂອບໃຈຫຼາຍພໍ່ແມ່ເອີຍ. ໄປ ຟ້າວໄປນຳອັນເອື້ອຍຈອມ. ໄປ ໂອ້ ພີ່ນ້ອງເອີຍເນາະ ອັນຕະລາຍ ອັນຕະລາຍ. ໂທບໍ່ຕິດ ແຕ່ວ່າມີສາຍລາຍງານໂທບອກວ່າເຂົາເຈົ້າໃກ້ຈະຮອດອັນພຸ້ນແລ້ວເດ້ ໃກ້ຈະຮອດພໍ່ຫວານແລ້ວ. ປານນີ້ໜ້າຈະຂຶ້ນພູແລ້ວ ປານນີ້ນະ. ຕາຍ ຕາຍ ຕາຍ. ນີ້ເຂົາໄປມື້ນີ້ອີກແລ້ວນີ້. ປະມານນັ້ນນີ້ ໄປອີກແລ້ວ ມາ ໄປອີກແລ້ວ. ແມ່ເຖົ້າແພດກໍໄປ. ຄັນຈະເວົ້າແລ້ວເຂົາບັກນຳບໍ່ຢູ່ແລ້ວກໍມັນໄປນະ. ແລ້ວດຽວນີ້ພໍ່ອັນ ມີອັນ ເພາະວ່າມື້ຊວນນີ້ນາງຕິກໂທມາ ນາງຕິກມາ ແລ້ວໄດ້ຍິນຂ່າວອັນ ລາວກໍຊິແມ່ນບອກວ່າບ່າວວາດວ່າອີ່ຫຍັງ ໄປເອົາກະແຈຢູ່ເຊົາ. ໂອ້ ຍັງເປົ່າເຄື່ອງພີ່ນ້ອງເອີຍເນາະ. ຍັງເປົ່າເຄື່ອງ. ໂອ້ ຮີດເອົາ ຮີດເອົາ ບໍ່ເປັນຫຍັງດອກ. ພີ່ນ້ອງ ຈັ່ງຊັ້ນເນາະ ພີ່ນ້ອງເອີຍເດີ ບ່າວບຸນນຳຮັບນີ້ຂຶ້ນ ພໍໄດ້ຮັບເຄື່ອງບໍລິຈາກຈາກອັນ FC ທາງຊຽງຂວາງ ພີ່ນ້ອງເນາະ ເພິ່ນມາໃຫ້ ພີ່ນ້ອງເອີຍ. ເດີແມ່ເດີ ເດີພໍ່ ລູກກັບກ່ອນເດີ ປຸກກີ້ເດີ. ອ້າຍດີອອດ ອ້າຍກັບກ່ອນເດີ. ໄປພີ່ນ້ອງກັບກ່ອນ. ປາດໂທ້ ພີ່ນ້ອງເອີຍ ສົງໄສຊິແມ່ນສາວຕິກມາລາຍງານ ເພາະວ່າມື້ຊວຍນີ້ ອາດຈະລົມໃຫ້ຟັງພີ່ນ້ອງເອີຍ ລົມໃຫ້ຟັງກ່ອນຊະ. ມື້ຊວຍນີ້ສາວຕິກໂທມາວ່າມາຮອດຫັ້ນ ບຸນຫຼອດເນາະ ບຸນຫຼອດປະຢູ່ປ່າ ແມ່ນມາສົ່ງຂ່າວແລ້ວພີ່ນ້ອງເອີຍ ມາສົ່ງຂ່າວແທ້ໆແຫຼະ. ລົມກັບອັນ ພີ່ນ້ອງເອີຍເນາະ. ໜ້າກະແຈ ໜ້າກະແຈເດ້. ມື້ຊວຍນີ້ສາວຕິກໂທມາເນາະ ໂທມາແລ້ວບັດນີ້ຖາມວ່າບຸນຫຼອດຢູ່ໃສ? ບຸນຫຼອດຢູ່ປ່າວ່າ ວ່າລູກຢາກກິນຕູ້ ເອົ້າ ລູກກິນຕູ້ຊະໃດ ໂທຫານ້ອງບໍ່? ແມ່ນ. ເພາະວ່າລູກຢູ່ປ່າ ວ່າລູກຢາກກິນຕູ້ຊັ້ນ ວ່າ ເອົ້າ ນ້ອງຍັງມາຜູ້ດຽວ ຕ້ອງແມ່ນມາສົ່ງຂ່າວ ເພາະວ່າລະໄດ້ຖາມວ່າບ່າວວາດ ພໍ່ບຸນໄທ ພໍ່ຄິງ ຢູ່ຫັ້ນໝົດ ພີ່ນ້ອງ ບ່າວເອກຢູ່ຫັ້ນໝົດ ລະຕ້ອງແມ່ນມາສົ່ງຂ່າວ ລະບັດນີ້ເດັກນ້ອຍຈະພາກັນໜີ ເດັກນ້ອຍ ໂດຍສະເພາະຄືຈອມໃຈ ພີ່ນ້ອງເອີຍ ເຮົາກໍຈະຫ້າມບໍ່ໄດ້ແຫຼະ ຈອມໃຈນະ ການໄປຄັ້ງນີ້ ບ່າວບຸນນຳຈະນຳເອົາແຕ່ເຕົ້ານ້ອຍເນາະກັບມາ ຈອມໃຈຈະມາບໍ່ມາກໍແຕ່ ເພາະວ່າມີສາຍລາຍງານ ເຂົາເຈົ້າຍ່າງໄປສາມຄົນ ມາຮອດຫ້ວຍເທີເນາະ ຫ້ວຍເທີ ແລ້ວກໍອາດຈະມີອັນບຸນຍົງຫັ້ນຍ່າງກັບ ເຂົາວ່າເນາະ ຜູ້ກາງຍ່າງກັບ ແລ້ວຜູ້ໃຫຍ່ສຸດ ແລ້ວກໍຜູ້ຫຼ້າຫັ້ນຍ່າງໄປຕໍ່ ສະແດງວ່າແມ່ນເຕົ້ານ້ອຍ ແລ້ວກໍບຸນຍົງ ເຕົ້ານ້ອຍ ແລ້ວກໍຈອມໃຈເນາະ. ສະນັ້ນ ບ່າວບຸນນຳຈະໄດ້ໄປນຳເອົາແມ່ເຖົ້າແພດ ແລ້ວກໍນຳເອົາອັນຈອມ ອີຫຍັງເກາະ ເຕົ້ານ້ອຍເນາະ ແມ່ເຖົ້າແພດກໍຊິໃຫ້ໄດ້ມາ ພີ່ນ້ອງເອີຍເນາະ ເພາະບ່າວບຸນນຳໄດ້ອອກຈາກເຮືອນຄັ້ງດຽວນັ້ນລະເປັນແນວນີ້ ພີ່ນ້ອງເອີຍເນາະ. ມື້ຄືນກໍມານອນນີ້ເນາະ ມື້ຄືນມານອນນີ້ ແລ້ວກໍແລ່ນວຽກຫຼາຍວຽກແດ່ ພີ່ນ້ອງເອີຍເນາະ. ກໍຖືວ່າຕອນນີ້ກໍເປັນເວລາຢູ່ 3 ໂມງ 50 ນາທີແລ້ວ ພີ່ນ້ອງເອີຍ. ບາງເທື່ອບ່າວບຸນນຳໄປຮອດພຸ້ນກໍໜ້າຈະຄ່ຳ ຖ້າເປັນຕາໄປ ບ່າວບຸນນຳກໍຊິໄປ ຖ້າບໍ່ເປັນຕາໄປ ບ່າວບຸນນຳກໍຊິບໍ່ໄປເທື່ອ. ຄັນວ່າຟ້າຝົນບໍ່ຕົກ ບ່າວບຸນນຳຈະເອົາລົດຈັກໄປແຕ່ມື້ຄ່ຳນີ້ເລີຍເນາະ. ຈຳເປັນແລ້ວ ພີ່ນ້ອງເອີຍ ໄປນຳ ໃຫ້ມັນຮູ້ກັນ ຕ້ອງແມ່ນນາງຕິກແນ່ນອນ ພີ່ນ້ອງເອີຍ. ເອົາໄປເອົາມາເປັນມະລຸຍະຍະແລ້ວ ພີ່ນ້ອງເອີຍເນາະ. ໂອ້ ຕາຍລະ ໃນກະເພາະນະ. ໄປພີ່ນ້ອງ ເດີນທາງເນາະ ພົບກັນແຕ່ລະໄລຍະ ທ່ານຜູ້ຊົມເອີຍເນາະ. ເອົາ ຄືວ່າຕອນນີ້ເນາະ ບ່າວບຸນນຳກໍໄດ້ໄປສົ່ງບຸນມີ ແລະ ນ້ອງນົກເນາະ ນອນຢູ່ທີ່ບ້ານປູ່ຍ່າ ບ້ານພໍ່ແມ່ຂອງສາວນົກນັ້ນເອງ ພີ່ນ້ອງເອີຍເນາະ. ບ້ານແມ່ໃຫຍ່ເພິ່ນເອີ້ນ ບ້ານແມ່ໃຫຍ່ ບ້ານພໍ່ໃຫຍ່. ສ່ວນບ່າວບຸນນຳກໍ ຝົນພໍດີບໍ່ຕົກ ພີ່ນ້ອງ ກໍແມ່ນຊິໄດ້ຂີ່ລົດຈັກລຸຍເຂົ້າໄປປ່າມື້ນີ້ເລີຍ. ໂອ້ ພີ່ນ້ອງ ຍັງເປັນກຳເປັນເວນເອົາແທ້ວ່າ ພີ່ນ້ອງເອີຍ. ຈະເອົາແຕ່ເຕົ້ານ້ອຍອອກມາ ພີ່ນ້ອງເອີຍເນາະ. ສ່ວນນາງຕິກນະ ຊິອອກມາກະຢ່າ ບໍ່ອອກມາກະແຕ່. ປ້າ ຫຼືວ່ານອນກາງຄືນແລ້ວໄປລັກເອົາບຸນຫຼອດອອກເລີຍບໍ່? ຢ້ານບາບ ບໍ່ເຮັດແລ້ວ ພີ່ນ້ອງເອີຍເນາະ. ຖ້າແມ່ນເອົາບຸນຫຼອດອອກມາໄດ້ແທ້ ເອົາໄປໄວ້ນຳປູ່ນຳຍ່າແທ້ ລຽບຮ້ອຍ ພີ່ນ້ອງເນາະ. ກໍຖືວ່າເຮົາໄປແບບປິດລັບນະ ສົມມຸດວ່າລົມກັນເບິ່ງເນາະ ພີ່ນ້ອງເນາະ. ຖ້າເຮັດແບບນັ້ນຫັ້ນນະ ແຕ່ກໍຄືວ່າມັນຈະໂຫດຮ້າຍກ່ຽວກັບອີດູຕົນຫັ້ນແຫຼະ ພີ່ນ້ອງເອີຍ. ຄັນເຮັດໄດ້ກໍດີແຫຼະ ມີຜົນດີຫຼາຍເນາະ ຜົນເສຍກໍຫຼາຍ. ຜົນດີນັ້ນກໍຄື ໜຶ່ງມາ ສາມາດເອົາບຸນຫຼອດອອກມາຢູ່ບ້ານຢູ່ເມືອງໄດ້ເນາະ. ສອງ ກໍເຮັດໃຫ້ທາງນາງຕິກຢ້ານວ່າ ໂອ້ ຢູ່ປ່າມັນໂຫດຮ້າຍ ມີໂຈນມີຫຍັງ ຂະໜາດລູກກໍຍັງລັກຫັ້ນ ພີ່ນ້ອງເອີຍເນາະ. ແຕ່ຜົນເສຍນັ້ນກໍຄືສົງສານເນາະ ສົງສານຄວາມຮັກລະຫວ່າງແມ່ລູກ ບໍ່ວ່າເພິ່ນວ່າໂຕ ຄັນຖືກເພິ່ນຖືກໂຕ ມັນກໍຊິແບບນັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າຜົນເສຍກໍມີແຕ່ອັນດຽວແຫຼະ ແຕ່ວ່າຜົນໄດ້ນັ້ນມັນຫຼາຍ ຄືວ່າການພັດທະນາຊີວິດຂອງເຂົາໃຫ້ມີອະນາຄົດໃນຕໍ່ໜ້າເນາະ. ກະບໍ່ເປັນຫຍັງ ພີ່ນ້ອງ ບໍ່ເອົາຂະໜາດນັ້ນແຫຼະ. ເຮົາໄປກະຊິບອກວ່າ ເອີ ເຈົ້າໄດ້ບໍ່ເມືອເນີ. ມື້ຊວຍນີ້ບ່າວບຸນນຳໄດ້ລົມກັບນາງຕິກວ່າ ເອົາ ເປັນຫຍັງບໍ່ເອົາລູກອອກມາ ອອກມາເອົາເຄື່ອງ ພີ່ນ້ອງເອີຍ. ຕ້ອງແມ່ນຖືກບົ່ມຊ້ອນຢູ່ພຸ້ນອີກແຫຼະ. ເອົາເຄື່ອງແລ້ວກໍກິນໝາກມ່ວງມັນໝົດກ່ອນຈຶ່ງຈະອອກມາ ແລ້ວກໍຖ້າເຮືອນແລ້ວກ່ອນວ່າຊັ້ນ. ປ້າ ໜັກຂະໜາດເລີຍ ພີ່ນ້ອງເອີຍເນາະ. ຈັ່ງໃດກໍເອົາແຕ່ແມ່ເຖົ້າແພດນັ້ນອອກມາ ແລ້ວກໍເຕົ້ານ້ອຍສຳຄັນທີ່ສຸດ ພີ່ນ້ອງເນາະ. ບ່າວບຸນນຳບໍ່ຢູ່ຄືນດຽວໜຶ່ງ ພີ່ນ້ອງເອີຍ ເຮັດຈັ່ງໃດຈະລອດວ່າ ຄັນວ່າບໍ່ມີບ່າວບຸນນຳຢູ່ນະ ພີ່ນ້ອງເອີຍ. ຕາຍແທ້ ເຂົາກໍເພິ່ງແຕ່ບ່າວບຸນນຳ ພີ່ນ້ອງເອີຍເນາະ. ກະໂທດເຂົາບໍ່ໄດ້ ຍ້ອນເຮົາບໍ່ຢູ່ ເຂົາກະບໍ່ມີທີ່ເພິ່ງ ພີ່ນ້ອງເອີຍ. ຈັ່ງຊັ້ນແຫຼະ ໄປນີ້ກໍຊິໄປຖາມເບິ່ງ ອັນ ສາວລີກັບບ່າວໄລມັນພາກັນເຮັດຫຍັງ. ບ່າວບຸນນຳໄດ້ໂທຫາວ່າພາກັນນອນເດ້ ພີ່ນ້ອງເອີຍ. ໂອ້ ຕາຍ ຕາຍ ຕາຍ. ຈັ່ງຊັ້ນແຫຼະ ພີ່ນ້ອງ ພົບກັນຕອນຕໍ່ໄປ. ຕອນນີ້ເຮົາກໍມາຮອດບ້ານກັນເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ເມື່ອກີ້ກໍຂຶ້ນໄປກວດກາເບິ່ງອັນນັ້ນເນາະ ໄມ້ເຂົາເຈົ້າຢູ່ເທິງ. ໂອ້ ຈັ່ງໃດ ລູກບໍ່ເຫັນແມ່ນບໍ່? ບໍ່ເຫັນອ້າຍ. ແນ່ ຍັງຕີອີຍົງລູກຊາຍ ຍັງໄປລີພຸ້ນລະ. ມື້ຊວນອີຕິກມາຫັ້ນບໍ່? ອີຕິກກໍ ຕິກໄປກ່ອນ ແລ້ວເດັກນ້ອຍສອງຄົນລັກໄປ ບໍ່ໄດ້ບອກແມ່. ເຂົາບໍ່ໄດ້ບອກແມ່ອ້າຍ. ຍາຍຕິກມັນບໍ່ໄດ້ເອົາລູກມາ? ບໍ່. ມັນມາຫຍັງຊັ້ນນະ? ມັນຈະມາ ມັນມາເອົາເຄື່ອງ? ບໍ່ ເຄື່ອງບໍ່ໄດ້ເອົາໄປ. ແລ້ວ ເຄື່ອງເຕັງຢູ່. ແລ້ວມັນມາຫຍັງຊັ້ນນະ ຍັງບໍ່ເອົາລູກມາຊັ້ນນະ? ລາວວ່າປະຢູ່ນຳແມ່ ແມ່ເຮົາອີມິດ. ອາຍົງລູກ ອັນເຫັນອັນເອື້ອຍຈອມກັບລູກນ້ອງເຕົ້າຢູ່ໃສ? ອີຕອມ ໄປພຸ້ນ. ອີຈອມກັບອີເຕົ້າໄປພຸ້ນນະອ້າຍ. ເຂົາບໍ່ໄດ້ບອກ ອີຕິກ ແມ່ ອີຕິກມາບອກເນີ. ບໍ່ ອີຕິກເຂົາບໍ່ໄດ້ມາບອກ. ແລ້ວບັດນີ້ຜູ້ໃດໄປ? ອີຈອມຊວນໄປ? ອີຈອມຫັ້ນແຫຼະ. ໂອ້ ອີຈອມເຂົາລັກໜີ ເຂົາບໍ່ໄດ້ບອກ. ຢ່າລູກ ລູກບໍ່ຕ້ອງໄປເດີ ອີພໍ່ຊິໄປນຳເອົານ້ອງມາເດີ. ຢ່າແຫຼະ ອີຈອມ ຢ່າມັນ ມັນເປັນແນວໃດກໍແຕ່ເຖາະ ໝົດຄວາມສາມາດແລ້ວ. ກໍວ່າເຈີບ່າວວາດ ນະ ບ່າວວາດ ບ່າວວາດມາພຸ້ນແລ້ວ. ບ່າວວາດຫັ້ນວ່າມາ ແລ້ວໄປຂາຍໝາກມ່ວງ ໝາກມ່ວງມັນ. ຂາຍແລ້ວເຂົາບໍ່ໄດ້ມານີ້ອ້າຍ ເຂົາເປັນໄປພຸ້ນ. ໄປພຸ້ນເລີຍ. ໄປພຸ້ນເລີຍ. ແລ້ວກໍແມ່ນໄປບອກອັນ ແລ້ວໄປບອກອີຈອມ. ອີຈອມຫັ້ນເຂົາຮູ້ຈັກອ້າຍ ເຂົາລັກໜີໄປ. ມັນຮູ້ຈັກຊະເດີ ຂະໜາດວ່າບັກວາດບໍ່ມາແວ່ນີ້ຍັງຮູ້ຈັກ. ແລະອີຕິກມາ. ອີຕິກມາແລ້ວກິນເຂົ້າ. ກິນແກງອີ່ມແລ້ວອີຕິກອອກໄປ. ແລ້ວເດັກນ້ອຍສອງຄົນນີ້ ກໍນຳໄປ. ແລ້ວຢູ່ໆໜ້ອຍໜຶ່ງກໍນຳໄປກົ້ນຫັ້ນ. ອາຍົງ ອາຍົງໄປແລ້ວ ອາຍົງໜີມາເນີ. ອາຍົງບໍ່ໄປຫາເຂົາ ອາຍົງໄປຮອດຫ້ວຍນັ້ນກ່ອນເນາະ ຮອດຫ້ວຍອັນ ຮອດຫ້ວຍແລ້ວລູກກັບມາຫັ້ນບໍ່? ເພາະວ່າອີພໍ່ເບິ່ງໂທລະສັບ ອີພໍ່ເຫັນເດ້ພວກລູກໄປນະ. ໄປແລ້ວນ້ອງລັດໄປຫັ້ນ ນ້ອງລັດໄປຫັ້ນ ແລ້ວເບິ່ງລູກຊາຍມາຍ່າງມາ. ແລ້ວແມ່ທ້າວແພດກໍບໍ່ເຫັນແມ່ນບໍ່? ບໍ່ເຫັນອ້າຍ. ຄືກັນອ້າຍ ອີແພດເຂົາບໍ່ໄດ້ບອກນຳໝູ່ ເຂົາລັກໜີໄປຄົນດຽວຄົນເອງ. ອັນນີ້ບໍ່ເບິ່ງແມ່ເຖົ້າເດ້ ບໍ່ເບິ່ງແມ່ເຖົ້າແພດເດ້. ໄປບອກກັນແຫຼະ. ນີ້ ເບິ່ງ ແມ່ນຫຍັງກະຢ່າ ຄັນ ກະຢ່າອ້າຍ ແລ້ວອ້າຍຊິໄປນຳເອົາແຕ່ອີເຕົ້າຫັ້ນມາ. ປ້າ ອີຈອມມັນຊິໄປຜູ້ດຽວ ມັນຍັງບໍ່ໄປຫວາ. ເບິ່ງ ມານັ່ງນີ້ດູ ອ້າຍຊິລົມນຳໜ້ອຍໜຶ່ງ. ໄປ ເບິ່ງ ມານັ່ງນີ້. ລູກນະ ກິນເຂົ້າຢູ່ນີ້ຢູ່. ດຽວນີ້ອ້າຍຮູ້ລະ ແມ່ນອີຕິກມາສົ່ງຂ່າວ ສົ່ງຂ່າວແລ້ວຮູ້ວ່າບັກວາດມາ ແລ້ວມັນ ອີຈອມກໍນຳໄປ. ນີ້ ນີ້ແຫຼະ ເບິ່ງຮັກສາອາຍົງ ອາຍົງລູກບໍ່ຕ້ອງໄປເດີລູກເດີ. ລູກ ນ້ອງເງິນ 20 ພັນລາວ ຍ້ອນເຈົ້າລາວ ເອົາເງິນໃຫ້ 20 ພັນ. ໂດຍ. ດີແລ້ວ ດີແລ້ວ. ຖືວ່າອ້າຍເບິ່ງແລ້ວດຽວນີ້ນະເດີ ບັກວາດມາ ແລ້ວອີຕິກກໍອອກມາ ແຕ່ວ່າບັກວາດບໍ່ແວ່ ແຕ່ອີຕິກມາແວ່. ແລ້ວບັດນີ້ອີຈອມຍັງຮູ້ວ່າບັກວາດມາ ສະແດງວ່າອີຕິກຕ້ອງມາສົ່ງຂ່າວ. ສົ່ງຂ່າວແມ່ນບໍ່? ອັນ ແລ້ວ ນີ້ ອີຕິກອອກໄປກ່ອນຜູ້ໜຶ່ງແມ່ນບໍ່? ແລ້ວເດັກນ້ອຍຈຶ່ງໄປນຳຫຼັງ. ໄປນຳຫຼັງ. ແລ້ວບັກວາດນີ້ອອກມາຂາຍອັນນັ້ນຢູ່ພຸ້ນ. ຢູ່ພຸ້ນແລ້ວເຂົາຂາຍແລ້ວເຂົາໄປພຸ້ນ ບາເອກ. ບາເອກ ບານູນ. ເບິ່ງບັດນີ້ເດີ ບັດນີ້ເຮົາບໍ່ເອົາເຂົ້າໃຫ້ຈັກເມັດເລີຍເດີ ມາບອກວ່າອ້າຍນຳບໍ່ເອົາເຂົ້າໃຫ້ຊີ້ເດີ. ຄັນອ້າຍນຳບໍ່ຢູ່ແລ້ວບໍ່ຕ້ອງ ຖ້າອ້າຍນຳມາກ່ອນຊີ້ເດີ. ຄັນບໍ່ເອົາຫຍັງມາແລກ ອ້າຍບໍ່ໃຫ້ ມັນເຮັດໃສ່ໃຈອ້າຍໂລດ ໂພດແນວນີ້ນະ. ອີຕິກນີ້ກໍຕົວມັກດີ ຄັນມັນຢູ່ໃນປ່າກໍປ່ອຍໃຫ້ມັນຢູ່ເລີຍ ອ້າຍກໍບໍ່ສົນໃຈອີກ ແຕ່ອ້າຍຊິໄປເອົານ້ອງເຕົ້າມາ. ນ້ອງກໍບອກລາວວ່າ ດຽວນີ້ເຮົາມາ ເອົາລູກເອົາລົດໄວ້ມາຊັກໄຟໄດ້ວ່າ ລົດໄຟຟ້າລູກຫັ້ນນະວ່າຊີ້. ປ້າ ນາງຕິກກໍພໍນາງຕິກພາໄປເຮັດແຂ້ວ ພາໄປຫຍັງກໍພາກັນໄປ ແລ້ວຍັງວ່າເປັນແນວນີ້ຫວາ. ຕ້ອງແມ່ນມາສົ່ງຂ່າວແທ້ນີ້. ເອົາ ຄັນບໍ່ມາສົ່ງຂ່າວ ມັນຊິອອກມາ ລູກມັນປະນຳແມ່ມັນຢູ່ພຸ້ນ ສະແດງມາສົ່ງຂ່າວ. ໂອ້ ເດັກນ້ອຍເນາະ. ນີ້ ບັດນີ້ອີຈອມມັນສະວ່າຮູ້ວ່າບັກວາດມາ ມັນກໍນຳໄປຫາໂລດແຫຼະບັດນີ້. ໂດຍ ໂດຍ ແມ່ນ. ມັນຍັງລັດມາທາງນີ້ເດ້. ໂອ້ຍ ບັດນີ້ເຂົາຊິເຄື່ອນຍ້າຍໄປຕື່ມລະ ເບິ່ງ ແນວໃດອ້າຍກໍຊິຂ້ຽວໄປ ໃຫ້ມັນໄດ້ ອ້າຍຊື້ຂະໜົມແລ້ວໄປຈອບອັນນັ້ນລະ ເຕົ້ານ້ອຍລະ. ຖືວ່າແມ່ເຖົ້າແພດກໍບໍ່ບອກພວກນ້ອງບໍ່? ບໍ່ບອກ ນ້ອງເຮັດວຽກຢູ່ຫັ້ນລະ ຂຶ້ນມາກິນເຂົ້າສວຍແລ້ວວ່າ ມາເບິ່ງບໍ່ມີແລ້ວ. ໂອ້ ມື້ນີ້ນ້ອງເຮັດຫຍັງ? ທາງເດີນອັນ ໂອ້ ດີ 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 ບອດອ້າຍບອກຫັ້ນນະ. ດີລະ ດີລະຊັ້ນນະ ແໜ. ແຕ່ສາວຕິກ ສາວລີບໍ່ໄດ້ເຮັດວຽກບໍ່ມື້ນີ້? ນ້ອງລີ ນ້ອງລີນອນຢູ່ຫັ້ນ ດູແລເດັກນ້ອຍນີ້ວ່າ. ນອນ ວຽກເຝົ້າເດັກນ້ອຍເນາະ. ຝົ້າເບິ່ງເດັກນ້ອຍ. ເອີ ກໍຖືວ່າຮັບປະກັນໄດ້ເນາະ ວຽກງານເຝົ້າເດັກນ້ອຍນະເນາະ. ໂດຍ ຈົນເສຍໝົດເນາະ. ເຝົ້າເບິ່ງເດັກນ້ອຍສອງຄົນ. ແມ່ເຖົ້າມີ ແມ່ເຖົ້າເພັດກໍບໍ່ເຫັນ. ແມ່ເຖົ້າເພັດເຄື່ອງລາວກໍເອົາໄປນີ້. ແລ້ວຊ່າງວ່າເຫັນເຫາະເຄື່ອງສະເປເປໄປວ່າຊັ້ນ. ໂອ້ ແລ້ວນ້ອງມາບໍ່ເຫັນແລ້ວ. ປະ ຊິເຮັດແນວໃດວະແນວນີ້ ຫຼືວ່າ ອີເພັດ ອັນອີເພັດເຂົາລັກໄປ ເຂົາບໍ່ໄດ້ບອກ. ເຂົາບໍ່ໄດ້ບອກກັນອ້າຍ. ແລ້ວພວກນ້ອງກໍເອົາເຂົ້າເອົານ້ຳໃຫ້ລາວກິນຢູ່ຕິ? ຫາແລ້ວ ຫານີ້ ມື້ເຊົ້າກໍຫາ ມື້ຊ່ວຍກໍ ມື້ເຊົ້ານີ້ຫາແລ້ວ ມື້ຊ່ວຍນີ້ມາ ເຈົ້າເຂົາກິນໃຫ້ກິນ. ບໍ່ມີແລ້ວ. ໂອ້ຍ ຕາຍ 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 ເບິ່ງ ຊັ້ນກໍຢ່າ ເຮົາຢູ່ນີ້ຮັກສາກຳລັງເຮົາສ່ຳນີ້ເດີ. ໂດຍ ໂດຍ ອ້າຍຊິໄປ ບາດນີ້ເລື່ອງຂອງຢູ່ຂອງກິນເດັດຂາດເລີຍ. ອ້າຍຈະບອກເລີຍ ບໍ່ແມ່ນອ້າຍໃຈດຳ ອ້າຍໃຈຮ້າຍໂພດນ້ອງເອີຍ. ກວ່າເຮົາຈະຫາມາຫາໄດ້ສ່ຳນີ້ນະ ເຮັດເຂົາສະບາຍໂພດ. ບາດນີ້ປ່ອຍໃຫ້ເຂົາໄປ ປ່ອຍໃຫ້ເຂົາອຶດເຂົາຢາກໂລດ. ໂດຍ ມັນບໍ່ມີແລ້ວ ອ້າຍໄປສຶກສາເບິ່ງແລ້ວ ມັນບໍ່ມີ ກິນມັນກໍບໍ່ອີ່ມ. ແລ້ວອ້າຍຍົງລູກເອີຍ ອັນຢູ່ນຳແມ່ລີຖ້າອີ່ພໍ່ເດີ. ອີ່ພໍ່ຊິໄປ ອັນອີ່ວາດນັ້ນ ມັນ ອັນຢູ່ນຳອີ່ຈອມກະຢ່າມັນ ແຕ່ອີ່ເຕົ້ານີ້ຕ້ອງເອົາມາໃຫ້ໄດ້. ໂດຍ ໂດຍ. ນັ້ນເດີ ພາກັນຢູ່ນີ້ຖ້າລູກເດີ. ເອົາ ນັ້ນເດີ ອ້າຍກຽມເຄື່ອງ ອ້າຍຊິໄປມື້ນີ້ແລ້ວເດ້. ໂດຍ ໂດຍ. ຕອນນີ້ກໍເປັນເວລາຢູ່ຈັກໂມງແລ້ວພີ່ນ້ອງເອີຍ ເບິ່ງໂມງມັນກ່ອນເດີ. 5 ໂມງ 12. ລູກຊາຍກັບອັນອີ່ເຕົ້າວ່າມັກຢ້ານ. ຜູ້ໃດໃຫ້? ບໍ່ ໃຫ້ທີ່ອັນຕັກພີດນະ ມາທີ່ມາຕົ້ມຫັ້ນ. ໂອ້ ອັນຊຸດອັນນ້ອງໜຶ້ງເຂົ້າລະໃຫ້ອີ່ຫຼີນະ ເຂົາວ່າເຂົາຢ້ານຊຸດນັ້ນຫັ້ນ. ນັ້ນແຫຼະ ເຂົາມັກ ໂອ້ຍ ມັນບໍ່ຢູ່ ມັນກໍແຕ່ກີ້ພຸ້ນ ແຕ່ດົນພຸ້ນ. ເອີ ອັນນັ້ນພີ່ນ້ອງເອີຍ ບໍ່ເຫັນເກົ່າແລ້ວ ເພາະວ່າອັນເຂົາເຈົ້າວ່າອັນເດັກນ້ອຍຫັ້ນຢ້ານເບົາໄຫຼ ຕອນທີ່ວ່າຫາຍຫັ້ນ ເຂົາເຈົ້າເຫັນອັນນີ້ແຫຼະ ອ້າຍບອກວ່າ ບໍ່ໃຫ້ມັນອັນ ໃຫ້ເຂົາເຫັນໃນສິ່ງທີ່ບໍ່ດີ. ແລ້ວວ່າ ໂອ້ ລູກບໍ່ຢ້ານພໍ່ແລ້ວ ແລ້ວກໍເວົ້າດີນຳມາ. ແລ້ວບັດນີ້ ເວົ້າດີນຳກັນມາແລ້ວ ແລ້ວວ່າລູກບໍ່ຢ້ານພໍ່ແລ້ວ. ນະ ບັດນີ້ກໍຊິໄດ້ເອົາແຕ່ອີ່ເຕົ້າມາ ແຕ່ມັນນັ້ນຮູ້ວ່າຜົວມັນມາເດ້. ນັ້ນນີ້ແຫຼະພີ່ນ້ອງເອີຍ ເຮົາຫ້າມຈະຫ້າມໄດ້ ຄວາມຮັກເນາະ. ກະຢ່າມັນ ໄປເອົາແຕ່ເຕົ້ານ້ອຍອອກມາ ແລ້ວແມ່ເຖົ້າແພດຫັ້ນກໍຊິໄດ້ລະດົມອອກມາ. ຄັນວ່າບໍ່ອອກມາແທ້ໆ ກໍຈຳເປັນເດ້ ເພາະລາວເຫາະເຄື່ອງນີ້ເອງ. ແຕ່ວ່າກໍບໍ່ຮ້າຍ ບໍ່ດ່າຫຍັງລາວເນາະ. ໂອ້ ບໍ່ແມ່ນຄຳວ່າຮ້າຍອ້າຍ. ປ້າເນາະ ກໍອ້າຍນີ້ກໍຄືວ່າຊິບໍ່ເປັນຕາອອກໄປໃສແລ້ວເດ້ ຄັນເປັນແນວນີ້ນະ ອອກໄປແນວໜຶ່ງກໍມີບັນຫາແນວນີ້ນະ. ເດີອ້າຍຍົງເດີ ລູກຢູ່ນຳອີ່ພໍ່ອີ່ແມ່ຖ້າເດີ. ເຮືອນກໍໝົດຊິແລ້ວແລ້ວ. ຄັນແລ້ວນີ້ ຄັນສົມມຸດວ່າກໍລະນີແລ້ວບໍ່ມີໃຜຢູ່ນີ້ ຈັດຢູ່ເນາະ ໜຶ່ງຄອບຄົວ ສອງຄອບຄົວ ພໍ່ເຖົ້າຫັ້ນ ອາດກໍຊິຢູ່ຫຼັງໜຶ່ງ. ໂດຍ ວ່າຈັ່ງຊັ້ນເລີຍເດ້. ບັກຄູນກໍມາແລ້ວ ອ້າຍ ນອນຢູ່ຫັ້ນ. ໄອ້ຄູນກໍມາ. ແນ່ ມື້ອື່ນນີ້ເຂົາໃສ່ສາລີເດີ ໃສ່ສາລີ ອ້າຍຈ້າງເຂົາມາສີ່ຄົນເດີ. ໂດຍ ແລ້ວນ້ອງພາເຂົາໃສ່ສຸດເລີຍເດີ ໃສ່ສຸດເລີຍ ບ່ອນໃດ ບໍ່ໃຫ້ຈົ່ງຈັກບ່ອນ ໃສ່ໝົດເລີຍ. ເທຈ້ຳປ້າມັນຕົ້ນເລີຍນີ້. ເອີ ຈ້ຳປ້າມັນຕົ້ນ ແລ້ວກໍທາງລຸ່ມກໍອ້ອມໝົດເລີຍ. ໂດຍ ຄັນເຫຼືອແລ້ວກໍຖິ້ມ ຖ້າບໍ່ເຫຼືອແລ້ວກໍວາງເທົ່າໃດກໍປະໄວ້ຫັ້ນ ນັ້ນແຫຼະ. ໂດຍ ເພາະອ້າຍກໍຊິຈຳເປັນເດ້ນ້ອງເອີຍ ອ້າຍເປັນຫ່ວງເຕົ້ານ້ອຍ ຢ້ານເຂົາຊິພາໄປໃກ້ໆຕື່ມ ອ້າຍບໍ່ລອດເລີຍ. ໂດຍ ແມ່ນ ເປັນຫ່ວງມັນ ແຕ່ອີ່ຈອມນີ້ຕັດຂາດເລີຍ ຈະບໍ່ເປັນຫ່ວງ ເພາະມັນເປັນຄົນທີ່ເຮັດທຸກຢ່າງແນວນັ້ນເນາະ. ໂດຍ ເດີ ນັ້ນໆ ເດີ ອ້າຍກຽມເຄື່ອງເດີ ກຽມເດີນທາງ. ເອີ ໂອ້ຍ ຕາຍ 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 ໂດຍ ໂດຍ ໂອ້ຍ ຕາຍ ພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ອອກຈາກປາກຂອງເດັກນ້ອຍຂອງສາວລີເລີຍວ່າ ເຫັນບໍ່ ຫຼາຍຄົນບອກບ່າວບຸນນຳວ່າ ບໍ່ເປັນຍ້ອນສາວລີ ບໍ່ເປັນຍ້ອນເບົາໄຫຼ. ເຫັນບໍ່ ນີ້ ອັນນີ້ກໍ ໂອ້ ພາກັນບໍ່ມີຮອດເວລາອັນນັ້ນເລີຍພີ່ນ້ອງເອີຍເນາະ. ອັນນີ້ເຂົາກໍໜ້າຈະອາບແດດແລ້ວເດັກນ້ອຍນີ້. ດຽວໆ ໂອ້ຍ ພີ່ນ້ອງເອີຍ ໜັກໂພດນະ. ອ້າຍຄູນເບິ່ງ ໃສ່ອ້າຍຄູນ ໄປມາກໍຊິບໍ່ມີໃຜຢູ່ບໍ່ ຢູ່ເທົ່າໃດກໍຢູ່ເທົ່ານັ້ນ. ກູຊິກຳຈັດຂອງຢູ່ຂອງກິນເດັດຂາດເລີຍບາດນີ້ ບໍ່ຕ້ອງຫຼິ້ນຊອຍບາດນີ້ ມຶນເລີຍເດ້. ໄອ້ຂີ້ເຫຼົ້ານີ້ເປັນຈັ່ງໃດ? ໄອ້ຄູນ ໄອ້ຄູນ ເຮີ້ຍ ໄອ້ຄູນ ໄອ້ຄູນ. ເຮີ້ຍ ພະອາຈານກໍນອນໃນ ພໍໄດ້ກະປູມາສູ່ກັນກິນ. ເອົ້າ ຮະ ເອີ ຄຳນ້ອຍນີ້ ຍັງບໍ່ເບິ່ງລູກ. ໄປແລ້ວ. ຄືບໍ່ເບິ່ງລູກເດ້? ຢ່າ ອ້າຍຄຳນ້ອຍບໍ່ຕ້ອງໄປໃສເດີ ອ້າຍໄປນຳເອົາເຕົາດອຍກ່ອນເດີ. ນັ້ນລະພີ່ນ້ອງເອີຍ. ຢ່າລືມເດີ ວຽກມື້ອື່ນ ອ້າຍສັ່ງເຂົ້າມາສີ່ຄົນກໍ ນຳພາເຂົາເຈົ້າຫັ້ນ. ໂອ້ ຕາຍ ສາວລີນີ້ບໍ່ໄປຕິ? ລອງຖາມລາວເດີ ມື້ໜຶ່ງວ່າບໍ່ຊວນລາວແຫຼະ. ຊິລອງຊວນລາວເບິ່ງດູ ລາວຊິໄປບໍ່? ມື້ໜຶ່ງ FC ກໍຈະຫາວ່າ ນາງລີໄມ່ສົນໃຈກັບລູກ ວ່າອີກແຫຼະ. ເປັນແມ່ພາສາອະໄລ? ທຳໄມໄມ່ໃຫ້ເຂົາໄປດ້ວຍ ຊິວ່າແຫຼະ. ເບິ່ງລອງຖາມເນາະ ເພື່ອຄວາມກະຈ່າງແຈ້ງເນາະ. ອ້າຍຈະເປັນຄົນຖາມເດີນ້ອງເດີ. ອ້າຍຄົນຖາມ. ໂອ້ຍ ນອນໆ ຈະຫາຍເດີເວີຍ. ນ້ອງລີ ນ້ອງບໍ່ໄປນຳອັນລູກນຳອ້າຍເນີ? ອ້າຍເມື່ອຍ. ບໍ່ໄປ? ບໍ່ໄປ. ເອີ ຊັ້ນກໍດູແລລູກຖ້າເດີ. ໂດຍ ອ້າຍໄປຄົນດຽວ. ຢູ່ເບິ່ງລູກ ເດີ ອາຍົງເດີ ລູກບໍ່ຕ້ອງໄປໃສເດີລູກເດີ. ຟັງຄວາມອີ່ແມ່ເດີ. ເດີ ອ້າຍຊິໄປກ່ອນ. ໂດຍ ໂດຍ. ນະ ພີ່ນ້ອງ ບ່າວນຳເກັບເຄື່ອງກ່ອນ. ໂອ້ຍ ຕາຍແລ້ວ. ໂອ້ຍ ພີ່ນ້ອງເອີຍເນາະ ແລ້ວສາວລີເພິ່ນກະຮ້ອງໃສ່ອ້າຍ ອ້າຍມີເຂົ້າແລ້ວບໍ່? ບ່າວບຸນນຳກໍວ່າບໍ່ມີ ບໍ່ມີ. ເພິ່ນກໍວ່າ ອ້າຍຖ້ານ້ອງຜູ້ດຽວ ນ້ອງຊິຈົກເຂົ້າໃຫ້ເນາະ. ແນ່ ພີ່ນ້ອງເອີຍ ຈັ່ງຊີ້ແຫຼະ ຈົກເຂົ້າສຸກ ເຫັນບໍ່? ໂອ້ ອັນນີ້ແຫຼະພີ່ນ້ອງເອີຍ ຂອບບຸນຂອບຄຸນນຳນ້ອງລີເນາະ ທີ່ເຂົ້າໃຈເນາະ. ແນ່ ເອົາຖົງຢາງໃສ່ເຂົ້າໃຫ້ອ້າຍນຳແດ່ຊັ້ນ. ພີ່ນ້ອງ ບ່າວບຸນນຳກໍກຽມເຄື່ອງຕໍ່ເນາະ. ທ່ານຜູ້ຊົມເນາະ ແລະແລ້ວບ່າວບຸນນຳກໍໄດ້ເດີນທາງມາຮອດນີ້ ຈຸດນີ້ແຫຼະພີ່ນ້ອງ ຈຸດທີ່ມີສາຍລາຍງານເນາະ. ນີ້ ເພິ່ນອອກມາໃກ້ບ້ານພໍສົມຄວນແລ້ວພີ່ນ້ອງເອີຍເນາະ. ອອກມາແລ້ວເປັນແນວນີ້ພີ່ນ້ອງ ຕາມເຂົາເຈົ້າເລົ່າໃຫ້ຟັງເນາະ. ປົກກະຕິແລ້ວເສັ້ນທາງແລ້ວໄປທາງນີ້ຢູ່ແລ້ວເນາະ. ເຂົາຕ້ອງຄິດວ່າຢ້ານບ່າວບຸນນຳຊິນຳພີ່ນ້ອງເອີຍ ພາກັນໄປທາງນີ້ເນາະ. ໄປທາງນີ້ແລ້ວໄປເຈີຈຸດນັ້ນ ຢ້ານຈຸດນັ້ນເຫັນພີ່ນ້ອງ ຍ່າງກັບເນາະ. ຈຸດນັ້ນກະພາກັນແລ່ນຂຶ້ນໄປຈອມພູເພິ່ນເບິ່ງພີ່ນ້ອງ ເພາະມັນເຫັນເດ້ເນາະ. ເບິ່ງເຫັນແລ້ວກະມີແຕ່ໝໍຍົງກັບ ແລ້ວກະເຕົ້ານ້ອຍກັບຈອມໃຈໄປພຸ້ນພີ່ນ້ອງເອີຍ. ກໍຖືວ່າເຂົາເຈົ້າໄດ້ໂທລາຍງານບ່າວບຸນນຳເນາະ ແລ້ວບ່າວບຸນນຳກໍມາເບິ່ງແມ່ນແທ້ ແລ້ວກໍຖາມອາຍົງແມ່ນແທ້ເນາະ. ສະແດງວ່າເຂົາຊິລີບເສັ້ນທາງ ແຕ່ສະແດງວ່າເຂົາເຈົ້າຢ້ານເສຍລັບເນາະ ເຂົາມາພີ້ ແຕ່ກໍບໍ່ຮູ້ວ່າເຂົາຊິໂທຫາບ່າວບຸນນຳເນາະ. ເພາະຢູ່ທົ່ວທຸກທະວີບນີ້ ເຂົາເຈົ້າຮູ້ຈັກບ່າວບຸນນຳໝົດພີ່ນ້ອງເອີຍເນາະ. ທຸກຄົນເປັນ FC ບ່າວບຸນນຳໝົດພີ່ນ້ອງ ມີທັງຄົນດີແລະກໍຄົນບໍ່ດີພີ່ນ້ອງ ມີທັງຄົນສົ່ງເສີມແລະກໍຄົນຄັດຄ້ານອີ່ຫຍັງຕ່າງຫຼາຍໆຢ່າງເນາະ. ກໍບໍ່ວ່າກັນໄປພີ່ນ້ອງເອີຍເນາະ. ແຕ່ສ່ວນຫຼາຍກໍດຽວນີ້ກໍແມ່ນຄົນຊ່ວຍເຫຼືອແລ້ວພີ່ນ້ອງເອີຍເນາະ. ອັນນີ້ແຫຼະ ຍົກຕົວຢ່າງເຫັນບໍ່ ເຂົາເຈົ້າຢູ່ພຸ້ນ ເຂົາເຈົ້າໜ້າຈະຫຼົກມັນຢູ່ນີ້ແຫຼະ ແລ້ວເຂົາກໍແລ່ນຂຶ້ນພູຕົວນີ້ເນາະ ຢູ່ຈອມພູຕົວນີ້ພີ່ນ້ອງເອີຍ. ແມ່ນ ແລ້ວກໍແນມເບິ່ງຢູ່ນີ້ ເຫັນຢູ່ນີ້. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ປານນີ້ກໍໜ້າຈະຂຶ້ນພູແລ້ວພີ່ນ້ອງເອີຍເນາະ. ຄືນນີ້ເຂົາໜ້າຈະນອນນີ້ ບໍ່ທັນຂຶ້ນຍ້າຍ ບໍ່ໜ້າຈະໄປໃຫ້ມັນທັນຢູ່ທີ່ຄືນນີ້ເນາະ ເຕົ້ານ້ອຍເນາະ. ໂອ້ ຕາຍ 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 ພີ່ນ້ອງ ບໍ່ຮູ້ວ່າແມ່ເຖົ້າແພດຊິໄປທາງໃດ. ແຕ່ແມ່ເຖົ້າແພດນີ້ຮູ້ແຕ່ວ່າເປເຄື່ອງໄປ ນາຍຊ່າງວ່າເປເຄື່ອງໄປໝົດເນາະ. ແລ້ວກໍບໍ່ຮູ້ວ່າໄປທາງໃດ ອັນນັ້ນເອົາແຕ່ວ່າເນາະ ຄັນໄປເຫັນແລ້ວກໍຊິລົມກັບຄືນມາ ຖ້າບໍ່ກັບມາກໍຈຳເປັນອີກພີ່ນ້ອງເອີຍເນາະ. ປ່ອຍວາງຊະພີ່ນ້ອງເອີຍ. ຍິ່ງຕາມຍິ່ງທຸກພີ່ນ້ອງ ຍິ່ງທຸ່ມເທຍິ່ງເຈັບພີ່ນ້ອງເອີຍເນາະ. ແຕ່ວ່າຄັ້ງນີ້ນີ້ ບ່າວບຸນນຳຂໍເອົາເຕົ້ານ້ອຍມາໃຫ້ໄດ້ພີ່ນ້ອງເນາະ. ຖືວ່າຮອດນີ້ເນາະພີ່ນ້ອງເນາະ ກໍຮອດເສັ້ນທາງທີ່ເຂົາເຈົ້າໄປສຸດແລ້ວເນາະ ອອກໄປທາງນັ້ນ. ອັນນີ້ຄືບ່ອນທີ່ສາວລີ ແລ້ວກໍບ່າວບຸນນຳມາບອກເນາະ ສາວລີບອກບ່າວບຸນນຳ. ແຕ່ວ່າອ່ານ 100% ວ່າຄືຈະບໍ່ມາທາງນີ້ ເພາະວ່າບ່າວວາດມາພີ້ແລ້ວເນາະ. ກໍບໍ່ແນ່ພີ່ນ້ອງເອີຍ ເພາະວ່າບາງທີເຂົາເຈົ້າມາເຈີກັນກາງທາງ ເຂົາເຈົ້າພາຫຼີກທາງເກົ່າກໍອາດຈະເປັນໄປໄດ້ ເພາະວ່າໂທຫາພໍ່ຫວານບໍ່ໄດ້ພີ່ນ້ອງເອີຍ ມື້ນີ້ນະ. ຈັກເປັນຈັ່ງໃດ ໂທຫາພໍ່ຫວານໝົດມື້ບໍ່ໄດ້ເລີຍ. ໂທຕາຍຄັກ ໄປ ເຮົາຈະໄປຫາເຂົາເຈົ້າ ຄັນເຫັນທາງນັ້ນບໍ່ ຄັນເຂົາເຈົ້າຢູ່ເນາະ. ຄັນວ່າບໍ່ເຫັນ ກໍສະແດງວ່າມາທາງນີ້ ຄັນທາງນີ້ນີ້ ບ່າວບຸນນຳບໍ່ຮູ້ນະ ຊິນຳເລີຍພີ່ນ້ອງເອີຍເນາະ. ເອົາຕາມແຕ່ເວນແຕ່ກຳວ່າເນາະ. ຄັນແມ່ນມາທາງນີ້ກໍພໍ່ຫວານອາດຈະເຫັນກັນຢູ່ຫັ້ນເນາະ. ພຸ້ນລະພີ່ນ້ອງ ເປົ້າໝາຍຢູ່ເທິງພຸ້ນລະ ພູນະ ເຫັນບໍ່? ນີ້ແຫຼະເນາະ. ທາງນີ້ ທາງນີ້ ທາງນີ້. ນີ້ພີ່ນ້ອງເອີຍ ໃນກົກໄຮ່ເນາະ. ໂອ້ ພີ່ນ້ອງເອີຍ ຈັ່ງຊັ້ນລະພີ່ນ້ອງ ຫວັງວ່າຈະພົບພໍ່ວັນຢູ່ທີ່ຖຽງນາເນາະ. ພີ່ນ້ອງເອີຍເນາະ ແລ້ວກໍພໍດີມີລົດຊິງເພິ່ນມາກາຍນີ້ ບ່າວນຳກໍມາຖາມເພິ່ນເບິ່ງເນາະ ວ່າເຫັນເຂົາເຈົ້າທາງນີ້ບໍ່ ມີຄົນປ່າແຕ່ລະຄົນມາທາງນີ້ບໍ່ ມີຄົນໄປທາງນີ້ບໍ່ ເຂົາເຈົ້າວ່າບໍ່ເຫັນບໍ່ມີເນາະ ກໍສະແດງວ່າ ໂອເຄເນາະ ມາທາງນີ້ແນ່ນອນ. ໄປ ລຸຍໆ ພີ່ນ້ອງເອີຍ ຄິດຮອດແຕ່ເຕົ້ານ້ອຍນີ້ແຫຼະ. ໂອ້ຍ ເຕົ້ານ້ອຍເອີຍ ໝູ່ພາໄປໃສກໍໄປ ຈັ່ງຊັ້ນແຫຼະພີ່ນ້ອງເອີຍ. ອາຍົງແທ້ວ່າ ເອົາຖອຍແລ້ວເດ້ພີ່ນ້ອງ ດີໃຈນຳອາຍົງເນາະ. ບັດນີ້ຄັນບໍ່ມີຜູ້ພາໄປກໍຄົງຈະບໍ່ເປັນຫຍັງພີ່ນ້ອງເອີຍເນາະ. ອ້າວ ເຍີ້ຍ ພໍ່ວັນໄປໃສ? ພໍ່ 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 ລົດຊິງຢູ່ນີ້ ພໍ່. ໂອ້ຍ ບໍ່ເກີດແລ້ວພີ່ນ້ອງເອີຍ ບໍ່ຢູ່ຊະພໍ. ອ້າວ ໄປໃສວະ? ພໍ່ຄຶມກໍຢູ່ບໍ່? ພໍ່ ພໍ່ຄຶມ ພໍ່ຄຶມ ອ້າວ ບໍ່ມີໃຜຢູ່. ບໍ່ມີໃຜຢູ່ ສະແດງວ່າເຮົາຈະໄດ້ລຸຍແບບເດົາອີກແລ້ວ. ແຕ່ແນວໃດກໍແນວເນາະ ເຂົາຕ້ອງຢູ່ເທິງ. ນະ ພໍ່ວັນກໍຢູ່ນີ້. ໄປເບິ່ງເທື່ອເຂົາເຈົ້າພັກຢູ່ນີ້. ໂອ້ຍ ບໍ່ພັກດອກພີ່ນ້ອງ ພໍນາງຕິກກໍມາ ເຂົາຕ້ອງນຳກົນກັນໄປພຸ້ນແຫຼະ. ປ້າ ນາງຕິກນີ້ຕົວແຊບຂະໜາດພີ່ນ້ອງເອີຍ ອອກມາສົ່ງຂ່າວແບບບໍ່ເອົາລູກມາເລີຍ. ອໍ ໂທ້ ຕາຍ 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 ງຶດເລີຍພີ່ນ້ອງ ງຶດໃຈເລີຍ. ໄປ ໄປຈັ່ງຊັ້ນລະ ຕິດຕາມຕອນຕໍ່ໄປ. ແລ້ວເຮົາກໍໄດ້ເດີນທາງຮອດນີ້. ຜູ້ໃດສຽງດັງ? 18 ໂມງກັບ 2 ນາທີແລ້ວ ຄ່ຳແລ້ວເດ້ພີ່ນ້ອງເອີຍ. ເຮົາຈະບໍ່ໃສ່ສຽງເນາະ ມີຄົນຝັນຢູ່ຫັ້ນ. ມີຄົນຝັນມາຢູ່ຫັ້ນແມ່ນ້ອຍ. ໄປ ໜ້າຈະເຂົ້າໄປພີ້ແຫຼະ. ວ້າ ແມ່ຕະພຽນນີ້ໄປໄວແທ້. ຢ້ານແມ່ຕະພຽນຝັນ ບໍ່ແມ່ນຕິເນາະ. ບໍ່ເປັນບ່ອນນອນ. ສາວລີ ຜ່ານພາມັນມາໄດ້ ສາວລີເອີຍ. ແຕ່ເຮົາຍັງມີບັນຫາຫຼາຍອັນແທ້ລີ. ຊ່າງເຖາະເນາະນ້ອງເນາະ ຜູ້ໃດຢູ່ກໍຢູ່ ຜູ້ໃດໄປກໍໄປເນາະ ບໍ່ບັງຄັບເຂົາແຫຼະ. ເອົາແຕ່ເຕົານ້ອຍກັບມາໃຫ້ໄດ້. ສຽງດັງຫັ້ນແຫຼະ. ບໍ່ກ່ຽວ ບໍ່ກ່ຽວ. ຕ້ອງມາທາງນີ້ ນີ້ຮອຍ ແມ່ນລະ ຮອຍເດັດອັນ ຫຍ້າເດັດຍຸງລະ. ນີ້ເຫັນບໍ່ ມານີ້ແທ້ ນີ້ ນີ້ ໃບໃໝ່ໆ ນີ້ ເດັກນ້ອຍລະ ຫຼິ້ນອັນນີ້. ໂອ້ ບໍ່ນອນນີ້ແທ້ ບໍ່ນອນພີ່ນ້ອງ. ຈະໃສ່ຄວາມງຽບໄປໃຫ້ໄດ້. ຮອຍຕີນ ນີ້ ມາລະ ມາລະ ມາທາງນີ້ແຫຼະ. ເຕົານ້ອຍມັກດຶງຜ້າໄໝແບບນີ້. ເບິ່ງຮອຍນັ້ນນີ້ ນີ້ ບໍ່ລະມີໄປບໍ່ນີ້ ແຕ່ວ່າດຶງໃບໄມ້ແລ້ວແມ່ນແລ້ວ. ເຂົ້າມານີ້ ເຂົາຕ້ອງມານີ້ ຕ້ອງເຂົ້າມານີ້. ໂອ້ຍ ນູນເອີຍ ນ້ອງຄືປ່ຽນໄປຈາກອ້າຍແທ້. ບໍ່ຄືຄວາມເກົ່າຄວາມຫຼັງເລີຍເນາະ ນູນເນາະ. ຕາມເບິ່ງຕິດໆເລີຍພີ່ນ້ອງ. ແມ່ດາວແພດກໍບໍ່ເຫັນ. ຕັກຕົບກໍຮູ້ແທ້ ໂອ້ ນາງຈອມນີ້. ໂອ້ ສຽງຄວາຍ. ມາລະ. ນາງຈອມນີ້ຕົວປັນຫາຜູ້ດຽວເທົ່ານັ້ນພີ່ນ້ອງເອີຍ. ເຮັດໃຫ້ລູກໆຂາດໂຮງຮຽນຍ້ອນ ເສຍອະນາຄົດຍ້ອນ. ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວແນວຈະຂໍອະນຸຍາດກິນນ້ຳກິນໃນກ່ອນ ແລ້ວກໍກຽມບຸກຂຶ້ນໄປທາງເທິງພຸ້ນແຫຼະ. ພີ້ແຫຼະນ້ຳນະພີ່ນ້ອງ ເຫັນບໍ່? ກິນນ້ຳກິນໃນແລ້ວກໍຂຶ້ນເທິງ ບໍ່ຮູ້ວ່າຈະນອນແບບໃດ ບໍ່ຮູ້ວ່າຈະໄປແບບໃດພີ່ນ້ອງເອີຍ. ລອງເບິ່ງຕົວຈິງເນາະ. ຄ່ອຍວ່າກັນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.